ຄິດຮອດບ້ານຢູ່ບໍ່? ຄິດຮອດ. ອົດເອົາ ສູ້ໆ ຄິດຮອດລູກເພງ ຄິດຮອດລູກສາວ. ເອົາ ສູ້ໆ ດຽວພາ ຝົນຕົກກໍຊິໃຫ້ຍາມມາແລງ ກໍຊິໃຫ້ຄິດຮອດລູກສາວ. ດຽວຊິພາກັບເມືອຫາລູກດອກ. ສູ້ໆໄປກ່ອນ ຫາເງິນໄປກ່ອນ ພະຍາຍາມແບບພາກັນອົດ ພາກັນສູ້ເອົາແຫຼະເນາະ. ເຮົາແບບພວມມີໂອກາດໄດ້ມາຫາ. ສະບາຍດີ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະກຳລັງຊິໄປຕະຫຼາດພີ່ນ້ອງ ນີ້ ແວະມາເກັບຜັກສະອົມເນາະ ຫຼືວ່າຜັກຂາແຫຼະ. ພໍດີຊິໄປຊື້ສົ້ມຕຳກິນ ກໍເລີຍວ່າ ເອີຍ ນຶກເຖິງແບບວ່າເຫັນແບບວ່າຜັກຂາຫັ້ນນະ ຂ້າງໆຄອງແບບຊີ້ນະ ເພາະວ່າກິນກັບສົ້ມຕຳນີ້ເຂົ້າກັນດີ ກໍເລີຍແບບວ່າແວະມາເກັບພີ່ນ້ອງ. ນີ້ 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 ເອົາຫຼາຍໄວ້ໃຫ້ຄົນອື່ນກິນນຳ. ໂອ້ ບໍ່ໄດ້ເອົາຫຼາຍ ເອົາໄວ້ໃຫ້ຄົນອື່ນກິນນຳ ເພາະວ່າຄົນອື່ນເຂົາເຈົ້າກໍມາເກັບຄືກັນ. ຍາມຝົນນີ້ແຮງຂຶ້ນຫຼາຍເນາະ ມັນນະເຂົ້າຕົກເຂົ້າສູ່ໜ້າຝົນນີ້ແປັບດຽວ ຍັງຖືກມື ນ້ຳມັນ ແປັບດຽວແບບວ່າປົ່ງຂຶ້ນມາ ແປັບດຽວປົ່ງຂຶ້ນມາ ເຫັນບໍ່? ງາມບໍ່? ງາມເນາະ. ນີ້ ໄປ ໄດ້ແນວກິນກັບສົ້ມຕຳແລ້ວບາດນີ້. ດຽວເຮົາກໍຊິໄປຊື້ສົ້ມຕຳຢູ່ຕະຫຼາດ. ມື້ນີ້ກໍເປັນວັນຢຸດງານສອງຄົນເຮົາ ພີ່ນ້ອງ ຊີວິດໃນເມືອງໃຫຍ່ເນາະ ເຮົາເກັບຜັກເກັບຫຍັງ ມັນຊິໄດ້ເຮັດໃຫ້ຄິດຮອດບ້ານເຮົາວ່າຊັ້ນນະ. ໄປ ເອີຍ ເຢັນດີໃດ໋ ເຢັນນະ ຕົ້ນໄມ້ມັນຮົ່ມນີ້. ເຫັນຜັກເຫັນຫຍັງແລ້ວຄິດຮອດບ້ານພີ່ນ້ອງ. ກິນໃສ່ແກງໜໍ່ໄມ້ ບັນຍາກາດຢູ່ບ້ານເຮົາແບບຊີ້ນະ. ເຫັນບໍ່ ນີ້ໆ ໃສ່ແກງໜໍ່ໄມ້ນີ້ອ່ອນໆ. ແກງໜໍ່ໄມ້ບ້ານເຮົາເນາະ ຄືຊິແຊບວ່າຊີ້ນະ. ບັນຍາກາດແບບຝົນຕົກລິນຊະແບບຊີ້ນະ. ນັ່ງຢູ່ນີ້ບໍ່ໄປ. ເອົ້າ ບໍ່ໄປຕິ? ນັ່ງກ່ອນ ພາໄປໃສ? ຄິດຮອດບ້ານຢູ່ບໍ່? ຄິດຮອດ. ອົດເອົາ ສູ້ໆ ຄິດຮອດລູກເພງ ຄິດຮອດລູກສາວ. ເອົາ ສູ້ໆ ດຽວພາ ຝົນຕົກກໍຊິໃຫ້ຍາມມາແລງ ກໍຊິໃຫ້ຄິດຮອດລູກສາວ. ດຽວຊິພາກັບເມືອຫາລູກດອກ. ສູ້ໆໄປກ່ອນ ຫາເງິນໄປກ່ອນ. ຈຳບໍ່ ແຕ່ກ່ອນເຮົາບໍ່ມີລູກ ເຮົາກໍບໍ່ໄດ້ຄ່ອຍຄິດຮອດບ້ານປານນັ້ນ. ບາດນີ້ ແຕ່ພໍມີລູກກໍຄິດຮອດບ້ານເນາະ ຄິດຮອດແຕ່ບ້ານ. ແບບວ່າເມື່ອກ່ອນນະ ຍັງບໍ່ທັນມີລູກກະ ຖາມວ່າຄິດຮອດບ້ານບໍ່ ກໍຄິດຮອດ ແຕ່ວ່າບໍ່ປານໃດ. ພໍມີລູກແລ້ວກໍສອງເທົ່າເລີຍພີ່ນ້ອງ ໄປຄິດຮອດລູກ ຄິດຮອດບ້ານຊັ້ນນະ. ກໍພະຍາຍາມແບບພາກັນອົດ ພາກັນສູ້ເອົາແຫຼະເນາະ. ເຮົາແບບພວມມີໂອກາດໄດ້ມາຫາແບບຊີ້ນະ. ມັນບໍ່ຕ່ຳເກີນໄປບໍ່? ບັນຍາກາດແບບຝົນຕົກແລ້ວ ແບບຝົນຕົກແລ້ວແດດອອກແບບນີ້ ມັນເຮັດໃຫ້ຄິດຮອດບ້ານນະ. ບໍ່ຮູ້ວ່າຄົນອື່ນເປັນບໍ່ນະ ເຮົາສອງຄົນມັກເປັນເດ້ພີ່ນ້ອງ. ແບບວ່າຝົນຕົກແລ້ວແບບວ່າແດດອອກ ຫຼືວ່າແບບຊ່ວງຝົນຕົກແຮງໆ ແລ້ວມັນເຮັດໃຫ້ເຮົາແບບວ່າຄິດຮອດບ້ານ ຄິດຮອດແບບບັນຍາກາດຢູ່ທົ່ງໄຮ່ທົ່ງນາແບບຊີ້ນະ. ອັນນີ້ກໍແລ້ວແຕ່ຄົນເນາະ ບາງຄົນກໍອາດຈະບໍ່ໄດ້ຄິດຮອດນະ. ອີຫຍັງ? ປັກມືອີກແລ້ວ. ໂອ້ ບາງຄົນອາດຈະບໍ່ໄດ້ແບບວ່າຄິດຮອດ ແຕ່ເຮົາສອງຄົນນີ້ແບບວ່າຄິດຮອດບ້ານຕະຫຼອດເລີຍພີ່ນ້ອງເນາະ. ແຕ່ວ່າມັນກໍຍັງກັບບໍ່ໄດ້ເນາະ ມີຢາກຫາເງິນຫາຫຍັງກ່ອນພີ່ນ້ອງເນາະ ກະອົດເອົາ ພະຍາຍາມໃຫ້ກຳລັງໃຈກັນໄປຊີ້ນະ. ເພາະວ່າກະນ້ຳພ້າວບໍ່? ລາວຊິມາທຸກ ຄັນຂ້ອຍທັນຫາ ວັນເສົາອາທິດ ຄັນທັນ. ວັນທຳມະດາລາວມາບໍ່ທັນ ລາວໄປຂາຍຢູ່ໂຮງຮຽນ. ຂາຍຢູ່ໂຮງຮຽນ. ອັນນີ້ເປັນສະໜາມໄອ້ກິລາເນາະພີ່ນ້ອງ ທີ່ເຂົາເຈົ້າມາອອກກຳລັງກາຍນີ້. ເຈົ້າມາອອກກຳລັງກາຍໃນນີ້ ເຕັມຢູ່ຍາມມາແລງ ຊ່ວງນີ້ແບບພຸ້ນລະ ທ່ຽງຄືນພຸ້ນເຂົາເຈົ້າເລີກພີ່ນ້ອງ. ສຽງເຂົາເຈົ້າເຕະບອນເຕະຫຍັງອອກກຳລັງກາຍນີ້. ໄປ ດຽວເຮົາກະຊິພາກັນເດີນທາງໄປຊື້ກັບເຂົ້າຢູ່ຕະຫຼາດພີ່ນ້ອງເອີຍ. ຕະຫຼາດຕອນນີ້ເຂົາເຈົ້າກໍເລີ່ມມາຂາຍຂອງແລ້ວ ເພາະວ່າມັນຕົກແບບວ່ານັ້ນແຫຼະ ຄ່ຳແລ້ວເນາະ. ຜູ້ຝົນຊິມາ ເຫັນບໍ່ ຝົນໃກ້ຊິມາອີກແລ້ວ. ຍາມບັກຫຸ່ງຫັ້ນນີ້ ມື້ແລງນີ້ອາດຈະຕົກຢູ່ຝົນນີ້. ອໍ ເຂົາເຈົ້າມາຕັດຫຍ້າເນາະ ຕັດຫຍ້າອອກ. ຫຍ້າງາມໆແໝ. ເອົາໄປໃຫ້ງົວເນາະ ເອົາໄປໃຫ້ງົວໃນຫຍ້າຢູ່ໄທ ງາມໆເດ້ພີ່ນ້ອງ. ຊອຍນີ້ນີ້ບໍ່ເຄີຍວ່າງ ຊອຍນີ້ເຂົາເຈົ້າມາເຕະບອນເດ້. ລົດເດີ ລົດເດີ ລົດບັນໆ ບັນໆນະ. ກໍໄດ້ແລ້ວ ໄປຫັ້ນບໍ່? ດອກຈຳປາຄືງາມແທ້ນະ. ດອກຈຳປາຂາວ ເປັນປຸ່ມ. ເຫັນດອກຈຳປາຂາວງາມໆ ພີ່ນ້ອງ ສີຂາວ ຈຳປາສີຂາວ ຫອມເດ້ ຫອມດອກຈຳປາເນາະ. ເຫັນຫຍັງກະທ້ວງຊີ້ແຫຼະ. ເຫັນດອກຈຳປາແລ້ວຄິດຮອດບ້ານອີກແລ້ວ. ໂອ້ຍ ຄິດຮອດແຕ່ບ້ານພີ່ນ້ອງ ຍັງກໍຄິດຮອດບ້ານວ່າຊັ້ນ. ເພິ່ນເອົານີ້ແຫຼະ ຫາເງິນ ມີເງິນຈັ່ງກັບມາຫາລູກກໍໄດ້. ໃຜກໍຄິດຮອດແຫຼະ. ຢູ່ໃສກໍບໍ່ຄືບ້ານເຮົາ ເຂົາເວົ້າຫັ້ນແຫຼະ. ແບບເຮົາເຄີຍໃຫຍ່ມາ ເກີດມາ ວ່າຊີ້ນະ ມັນຄຸກຄີຢູ່ກັບແບບສະພາບແວດລ້ອມແບບນັ້ນນະ ເຮົາກໍຄິດຮອດນະ. ແຕ່ບາງຄົນເຂົາກໍມາແລ້ວ ເຂົາກໍບໍ່ຄິດຮອດເດ້. ບໍ່ຄິດຮອດ. ມັນແລ້ວແຕ່ຄົນນະເນາະ ບາງຄົນມາໄທແລ້ວກໍຕິດເລີຍ ກໍຢູ່ແບບບໍ່ກັບເລີຍກໍມີ ກໍແລ້ວແຕ່ຄົນ. ທີ່ແນ່ແຕ່ວ່າໄດ້ຢູ່ນຳກັນພີ່ນ້ອງ ມາເຮັດງານຢູ່ໄທຮອບນີ້ກໍຖືວ່າໂຊກດີຫຼາຍເນາະ ຄືແບບໄດ້ມາຢູ່ນຳກັນແບບຊີ້ນະ ເວລາຢຸດເວລາຫຍັງເຮົາກໍນີ້ແຫຼະ ຄືຢ່າງທີ່ເຫັນນີ້ແຫຼະ ໄດ້ຖ່າຍຄລິບນຳກັນແບບຊີ້ນະ ໄດ້ໄປຫັ້ນໄປນີ້ນຳກັນ ມັນກໍດີເດ້ພີ່ນ້ອງເນາະ. ຖ້າຢູ່ແຍກກັນຢູ່ກໍ ໂອ້ຍ ຄິດຫຼາຍອີກ ຄິດຮອດບ້ານອີກ ນີ້ແຫຼະ ຄິດຮອດລູກ ຄິດຮອດບ້ານ ຫ່າງກັນອີກ ສົມປູສົມປຸ້ຍ. ແຕ່ກ່ອນນະ ແຕ່ກ່ອນນະ ກໍບໍ່ມີຄອບຄົວຫາ ຄືບໍ່ໄດ້ຄິດຫຍັງເລີຍ ຫາຕັ້ງໃຈຫາເງິນຢ່າງດຽວ. ໂອ້ ພໍມາເປັນຜູ້ໃຫຍ່ ພໍມາເປັນແມ່ຄົນເທົ່ານັ້ນແຫຼະ ໂອ້ ມັນຕ່າງກັນ. ພໍມີຄອບຄົວ ມີລູກມີຫຍັງ ມັນກໍຕ່າງກັບຊີວິດໄວລຸ້ນ ເຫັນບໍ່? ຊີວິດໄວລຸ້ນກໍອີກແບບໜຶ່ງພີ່ນ້ອງ ຊີວິດຄອບຄົວກໍອີກແບບໜຶ່ງ ຕ່າງກັນ. ອູ້ ຍາມມາແລງແມ ເຫັນໄໝ ລົດປຸ້ນປັ້ນປຸ້ນປັ້ນ ຄືເສັ້ນເຂົ້າປຸ້ນນີ້ ຄືເສັ້ນຂະໜົມຈີນ ຂະໜາດໃນຊອຍບໍ່ໃຫຍ່ເດ້ນີ້ ສ່ຳໃນຖະໜົນໃຫຍ່ສ່ຳໃດ. ເຮົາຊິຂ້າມນີ້ບໍ່? ເອົາ ປິດກ່ອນ. ໂອເຄ ດຽວຂ້າມຖະໜົນກ່ອນພີ່ນ້ອງ ລົດມັນຫຼາຍ. ຮອດຕະຫຼາດແລ້ວພີ່ນ້ອງເອີຍ. ໂອເຄ ຊື້ກັບເຂົ້າກັບນ້ຳມາກິນກ່ອນ. ໂອ້ ຝົນກໍຕົກ ມັນຫຼາຍ ເລາະຕະຫຼາດ ຮ້ານສົ້ມຕຳ ເອີຍ ຮ້ານປະຈຳບໍ່ມາຊ້ຳ. ກິນຫຍັງເນາະເຮົາບາດນີ້? ອັນນີ້ເຂົາເຈົ້າຕຳຂາຍ. ກິນນ້ຳບໍ່? ໃນ ປູທາງນຳ. ເອົານະ ເອົານ້ຳສົ້ມ. ດຽວໆ ກໍສັ່ງສົ້ມ. ເອົາມາ. ນ້ຳສົ້ມ. ນ້ຳນາງເອກ. ນ້ຳນາງເອກໄດ໋. 20 ບາດ. ນ້ຳສົ້ມ ໃບເຕີຍເປັນຕາແຊບ. ເຂົາເຈົ້າມາບໍ່ລະ? ຄືເອົາ 150 ບາດໂຕໜຶ່ງ. ຊື້ເຂົ້າ ເອົານີ້ໂລດ. ຊື້ເຂົ້າໜຽວ. ເອົາຈັກໂລ? ໂລເທົ່າໃດ? ໂລ 35 33 ບາດ. ເອົາ 2 ໂລ. 2 ໂລ. ຊື້ເຂົ້າໜຽວນີ້ ເພາະວ່າໜຶ້ງເຂົ້າກິນເອງ. ໂລລະ 33 ບາດ. ເດ້ ເຂົ້າໜຽວ. ຮະ? ເຂົ້າໜຽວ. ຈະເອົາເຂົ້າຊະບໍ່? ເອີ. ເອົາຈັກຫ່ອງ? ເອົາສອງຫ່ອງ. ເອີ ສອງ. ເອົາເຂົ້າໜຽວສອງ ເອົາເຂົ້າໜຽວສອງຫ່ອງ. ຮ້ານສົ້ມຕຳຮ້ານປະຈຳບໍ່ມາ ອົດກິນເລີຍ. ເຮົາຊິໄປຊື້ຕຳສົ້ມໄດ້ ມີແຕ່ຊິອອກເມືອ ກິນສົ້ມຕຳເລີຍເມຍ. ເອົາຫຍັງບໍ່ເຮີ້ຍ? ລາວບອກມາຂາຍ. ໄປບາດນີ້ຄັບ. ເຂົ້າມາແລ້ວ ມາແຕ່ຊື້ກັບເຂົ້າ ໄດ້ເຂົ້າສານ 2 ໂລເດ້. ໄດ້ເຂົ້າສານ 2 ໂລ ແລ້ວກະປາເຜົາເນາະ ປາເຜົາໂຕໜຶ່ງພີ່ນ້ອງ ໂຕໜຶ່ງ 150 ບາດ. ເພິ່ນຖ້າຢາກກິນປາ ເຂົາບໍ່ຢາກ. ແລ້ວກະມີເຂົ້າໜຽວ. ທີແລກວ່າຊິຊື້ສົ້ມຕຳມາກິນນຳ ແຕ່ວ່າຮ້ານປະຈຳອະ ທີ່ມັນແຊບໆອະ ເຂົາເຈົ້າບໍ່ມາ ເມຍອົດເລີຍ. ຄືຮ້ານປະຈຳນາງບໍ່ມາ ອົດເລີຍເພິ່ນນະ. ຮ້ານອື່ນເພິ່ນບໍ່ກິນເດ້. ຖ້າເບິ່ງມື້ອື່ນ. ຮ້ານອື່ນບໍ່ກິນ ຢາກກິນແຕ່ຮ້ານນະ. ພໍດີເຂົາເຈົ້າຢຸດ ເຂົາເຈົ້າບໍ່ມາ ກໍເລີຍບໍ່ໄດ້ກິນສົ້ມຕຳ. ອ່ະ ປະມານນີ້ພີ່ນ້ອງ. ຂະໜາດຫຍ້າຍັງງາມ. ມາຮອດຫ້ອງແລ້ວ ກໍຊິໄດ້ແບບພາກັນຂຶ້ນໄປກິນເຂົ້າກິນນ້ຳ ແລ້ວກະນອນ. ມື້ອື່ນກະລຸຍງານຄືເກົ່າພີ່ນ້ອງ. ກະເປັນກຳລັງໃຈໃຫ້ສຳລັບຄົນທີ່ສູ້ງານເນາະ ໂດຍສະເພາະຄົນລາວທີ່ມາທຳງານຢູ່ທີ່ປະເທດໄທເນາະ ກະສູ້ໆເດີພີ່ນ້ອງ. ຄລິບນີ້ກະໄດ້ປິດຄລິບແລ້ວເນາະ ເອົາໄວ້ພໍ້ກັນຄລິບໜ້າ. ໄປແລ້ວເດີ ສະບາຍດີ ສະຫວັດດີຄັບ. ບາຍບາຍ.